ສະບາຍດີທຸກຄົນ, ມື້ນີ້ໝາກມ່ວງເປັນຫຼາຍ ຈະພາທຸກຄົນມາເຮັດໝາກມ່ວງດອງ. ກ່ອນອື່ນໝົດກໍນຳເອົາໝາກມ່ວງທີ່ເຮົາໄດ້ມາລ້າງທຳຄວາມສະອາດ. ມື້ນີ້ເຮົາຈະໃຊ້ເປັນໝາກມ່ວງແກ້ວ ຫຼືວ່າໝາກມ່ວງໜັງ. ນຳໝາກມ່ວງທີ່ເຮົາໄດ້ມາຝານເປືອກເລີຍທຸກຄົນ. ຫຼັງຈາກທີ່ເຮົາຝານເປືອກໝາກມ່ວງທັງໝົດຮຽບຮ້ອຍແລ້ວ, ເຮົາກໍຈະມາຜ່າໝາກມ່ວງໃຫ້ເປັນປ່ຽງນ້ອຍໆ ປະມານຫົກຫາແປດຕອນຕໍ່ໜ່ວຍ. ຫຼັງຈາກທີ່ເຮົາຜ່າໝາກມ່ວງຮຽບຮ້ອຍແລ້ວ, ເຮົາຈະລ້າງທຳຄວາມສະອາດ ແລະ ໃນຂັ້ນຕອນຕໍ່ໄປກໍຄືການດອງເກືອ. ການດອງເກືອ ຫຼື ການໝັກເກືອ ກໍເພື່ອໃຫ້ເກືອດູດນ້ຳອອກຈາກໝາກມ່ວງ, ເຊິ່ງວ່າຂັ້ນຕອນນີ້ກໍເປັນຂັ້ນຕອນທີ່ສຳຄັນ ເພາະວ່າຈະລົດຄວາມປ່ຽວ ຫຼືວ່າຄວາມສົ້ມຂອງໝາກມ່ວງ. ເຮົາຈະດອງເກືອໄວ້ປະມານໜຶ່ງຄືນທຸກຄົນ. ຫຼັງຈາກນັ້ນເຮົາກໍຈະມາກຽມໃນສ່ວນຂອງນ້ຳປູນໃສ, ນຳປູນທີ່ເຮົາໃຊ້ກ່ຽວໝາກນະ ມາແຊ່ນ້ຳໄວ້ຄືນໜຶ່ງ ເພື່ອໃຫ້ຕົກຕະກອນ ແລະ ນຳມາໃຊ້. ແລະ ນີ້ກໍຄືໝາກມ່ວງທີ່ເຮົາແຊ່ເກືອແລ້ວຄືນໜຶ່ງ, ລັກສະນະກໍຈະເປັນອ່ອນໆ ນຸ້ມໆ. ໃຫ້ນຳໝາກມ່ວງທີ່ໄດ້ນັ້ນເອົາໄປລ້າງນ້ຳປະມານສອງສາມນ້ຳເດີທຸກຄົນ. ຕໍ່ມາເຮົາກໍຈະນຳໝາກມ່ວງມາແຊ່ໃນນ້ຳປູນໃສອີກໜຶ່ງຄືນ. ຕື່ນເຊົ້າມາເຮົາກໍຈະມາກຽມໃນສ່ວນຂອງນ້ຳດອງເລີຍທຸກຄົນ, ຈະໃຊ້ເປັນນ້ຳຕານຊາຍປະມານ 300 ກຣາມ ຕໍ່ນ້ຳໜຶ່ງຈອກ. ຕົ້ມນ້ຳຕານແລ້ວພັກໃຫ້ເຢັນສະໜິດກ່ອນນຳມາໃຊ້. ຕໍ່ມາກໍນຳເອົາໝາກມ່ວງທີ່ແຊ່ນ້ຳປູນໃສແລ້ວໜຶ່ງຄືນມາລ້າງທຳຄວາມສະອາດປະມານສາມສີ່ນ້ຳ. ຫຼັງຈາກນັ້ນກໍໃຫ້ເອົານ້ຳດອງທີ່ເຮົາພັກໄວ້ເຢັນສະໜິດແລ້ວ ມາແຊ່ໝາກມ່ວງຂອງເຮົາໄດ້ເລີຍ. ໃນຄລິບເຮົາໄດ້ໃສ່ສີປະສົມອາຫານເລັກນ້ອຍເດີທຸກຄົນ ເພື່ອໃຫ້ມີສີສັນທີ່ສວຍງາມ. ຖ້າໃຜບໍ່ມັກບໍ່ໃສ່ກໍໄດ້ເດີ. ຫຼັງຈາກທີ່ແຊ່ນ້ຳດອງແລ້ວກໍເກັບໄວ້ໃນຕູ້ເຢັນປະມານສາມສີ່ວັນ ກໍອອກມາຮັບປະທານໄດ້ເລີຍ. ຫຼັງຈາກທີ່ໝາກມ່ວງເຮົາດອງໄດ້ທີ່ແລ້ວ ເຮົາກໍຈະມາແຕ່ງແຈ່ວເລີຍທຸກຄົນ. ສູດແຈ່ວກໍຈະບໍ່ມີຫຍັງຫຼາຍ, ມີເກືອ, ແປ້ງນົວ, ຜົງປຸງລົດ, ນ້ຳຕານ, ພິກປົ່ນຕາມໃຈເລີຍ. ຫຼັງຈາກນັ້ນຄົນທຸກຢ່າງໃຫ້ເຂົ້າກັນ.